ຝຶກອົບຮົມການສ້າງທັກສະການບໍລິຫານຈັດການທຸລະກິດຂະແໜງການທ່ອງທ່ຽວ ດ້ວຍຄວາມຮັບຜິດຊອບ ແລະ ຍືນຍົງ. ວັນທີ 12 ຫາວັນທີ 13 ພຶດສະພາ 2026 ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບໂຄງການລາວຍືນນານ ພາຍໃຕ້ການຮ່ວມມືລະຫວ່າງກະຊວງອຸດສາຫະກຳ ແລະ ການຄ້າ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ອົງການແພຣນສາກົນປະຈຳລາວ, ສະພາການຄ້າອຸດສາຫະກຳແຂວງຈຳປາສັກ ໄດ້ຈັດຝຶກອົບຮົມໃນຫົວຂໍ້ ການສ້າງທັກສະການບໍລິຫານຈັດການທຸລະກິດໃນຂະແໜງການທ່ອງທ່ຽວ ດ້ວຍຄວາມຮັບຜິດຊອບ ແລະ ຍືນຍົງ. ຊຸດອົບຮົມຈັດຂຶ້ນຢູ່ໂຮງແຮມຈຳປາສັກແກຣນ ໂດຍການເປັນປະທານຮ່ວມຂອງທ່ານ ອະພິວັດ ສົມບູນຂັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານນາງ ມາລາ ຈັນທະລາມ ຮອງປະທານສະພາການຄ້າ ແລະ ອຸດສາຫະກຳແຂວງ, ຜູ້ປະສານງານໂຄງການຂັ້ນແຂວງ, ມີການນຳຫ້ອງການອຸດສາຫະກຳ ແລະ ການຄ້ານະຄອນປາກເຊ, ເມືອງປາກຊ່ອງ, ເມືອງໂຂງ, ເມືອງຈຳປາສັກ, ຄູຝຶກຈາກອົງການກາແດງແຂວງ, ເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງ, ຜູ້ປະກອບການ, ຕາງໜ້າຫົວໜ່ວຍທຸລະກິດໃນສີ່ເມືອງເປົ້າໝາຍ ແລະ ທີມງານພະນັກງານຂອງໂຄງການເຂົ້າຮ່ວມ. ໂອກາດກ່າວເປີດຊຸດອົບຮົມ, ທ່ານ ອະພິວັດ ສົມບູນຂັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ມີຄຳເຫັນວ່າ ໃນຍຸກປັດຈຸບັນ, ກະແສການທ່ອງທ່ຽວແບບອະນຸລັກກຳລັງກາຍເປັນມາດຕະຖານໃໝ່ຂອງໂລກ. ຜູ້ບໍລິໂພກສ່ວນໃຫຍ່ບໍ່ພຽງແຕ່ຊອກຫາການບໍລິການທີ່ດີເທົ່ານັ້ນ, ແຕ່ຍັງໃຫ້ຄວາມສຳຄັນຢ່າງຍິ່ງຕໍ່ກັບທຸລະກິດທີ່ມີຄວາມຮັບຜິດຊອບຕໍ່ສິ່ງແວດລ້ອມ ແລະ ສັງຄົມ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວເຮົາກໍເຊັ່ນດຽວກັນ, ຫຼາຍພາກສ່ວນທັງພາກລັດ, ອົງກອນສາກົນ ແລະ ພາກເອກະຊົນ ໄດ້ເລີ່ມຫັນມາໃຊ້ນະໂຍບາຍການຈັດຊື້ຈັດຈ້າງ ໂດຍໃຫ້ບຸລິມະສິດແກ່ທຸລະກິດທີ່ມີຮູບແບບການດຳເນີນງານທີ່ເປັນມິດກັບສິ່ງແວດລ້ອມຢ່າງຈະແຈ້ງ ເພື່ອຕອບສະໜອງກັບຄວາມຕ້ອງການດັ່ງກ່າວ ແລະ ເສີມສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການລາວ. ຊຸດອົບຮົມຄັ້ງນີ້ຈຶ່ງມີຄວາມສຳຄັນ, ຈຸດປະສົງກໍເພື່ອຍົກລະດັບທັກສະ ແລະ ຄວາມຮູ້ໃຫ້ຜູ້ປະກອບການ ແລະ ທີມງານໃນຂະແໜງການທ່ອງທ່ຽວ, ຮ້ານອາຫານ, ຮ້ານຫັດຖະກຳ, ທຸລະກິດຂົນສົ່ງ ແລະ ການທ່ອງທ່ຽວທາງວັດທະນະທຳ ສາມາດນຳເອົາຫຼັກການຄວາມຍືນຍົງ, ໂດຍສະເພາະເລື່ອງການປະຖົມພະຍາບານຂັ້ນພື້ນຖານ ແລະ ການປ້ອງກັນ ແລະ ຮັບມືເມື່ອເກີດອັກຄີໄພ ໄປໝູນໃຊ້ໃນທຸລະກິດໄດ້ຕົວຈິງ ແລະ ສ້າງມາດຕະຖານທຽບເທົ່າລະດັບສາກົນ, ໂດຍເນັ້ນໃສ່ການສ້າງຄວາມພ້ອມໃຫ້ແກ່ທຸລະກິດ ເພື່ອບັນລຸຕາມເງື່ອນໄຂພື້ນຖານຂອງໃບຢັ້ງຢືນລາວຍືນນານ. ຈາກນັ້ນ, ທ່ານນາງ ມາລາ ຈັນທະລາມ ຮອງປະທານສະພາການຄ້າ ແລະ ອຸດສາຫະກຳແຂວງ, ຜູ້ປະສານງານໂຄງການຂັ້ນແຂວງ ກໍມີຄຳເຫັນວ່າ ຊຸດອົບຮົມຄັ້ງນີ້ ຊຸດທີ່ມີຄວາມສຳຄັນ ແລະ ຈຳເປັນ ສຳລັບຫົວໜ່ວຍທຸລະກິດທີ່ຈະສະເໜີຂໍຮັບຮອງເອົາໃບຢັ້ງຢືນຈາກໂຄງການລາວຍືນຍາວ ແລະ ສະເໜີຂໍຮັບທຶນສົມທົບຈາກໂຄງການໃນໄລຍະຕໍ່ໄປ. ການຝຶກອົບຮົມຄັ້ງນີ້ບໍ່ພຽງແຕ່ແມ່ນການຮຽນຮູ້ທິດສະດີ ແລະ ຝຶກຊ້ອມຕົວຈິງ, ແຕ່ແມ່ນການຮ່ວມມືກັນເພື່ອສ້າງລະບົບນິເວດການທ່ອງທ່ຽວລາວໃຫ້ມີຄວາມເຂັ້ມແຂງຍືນຍົງ ແລະ ສາມາດເຕີບໂຕໄປຄຽງຄູ່ກັບການປົກປັກຮັກສາຊັບພະຍາກອນທຳມະຊາດ ແລະ ວັດທະນະທຳອັນລ້ຳຄ່າຂອງພວກເຮົາຕະຫຼອດໄປ. ໃນຊຸດອົບຮົມ, ຄູຝຶກໄດ້ນຳສະເໜີພາກທິດສະດີກ່ຽວກັບວິທີການປະຖົມພະຍາບານເບື້ອງຕົ້ນ, ພາກປະຕິບັດຕົວຈິງ ໂດຍຝຶກຊ້ອມການຮັບມືໃນກໍລະນີເກີດເຫດສຸກເສີນ, ພາກທິດສະດີ ແລະ ພາກປະຕິບັດຕົວຈິງກ່ຽວກັບວິທີປ້ອງກັນ ແລະ ຮັບມືເມື່ອເກີດອັກຄີໄພ, ການປົກປ້ອງສິດທິເດັກ, ການປົກປ້ອງເດັກ ແລະ ການຄຸ້ມຄອງສິ່ງເສດເຫຼືອສຳລັບຂະແໜງທຸລະກິດ, ການຂຽນບົດນຳສະເໜີເພື່ອຂໍທຶນສົມທົບ. ຈາກນີ້, ຜູ້ເຂົ້າຮ່ວມຝຶກອົບຮົມຍັງໄດ້ຮຽນຮູ້ວິທີການນຳໃຊ້ໂປຣແກຣມ Canva ເພື່ອອອກແບບຕ່າງໆ.